ສະບາຍດີເດີເບິດສູ່ຄົນ ມາອີກແລ້ວພີ່ນ້ອງ ແມ່ນ້ອງວິ ງ່ວງນອນແລ້ວ ແຕ່ວ່າຕ້ອງທຳເນາະ. ສະບາຍດີເດີແມ່ແລເດີ. ອັນແມ່ແລກໍບໍ່ໄດ້ເຮັດດອກພີ່ນ້ອງ ມອບພາລະກິດໃຫ້ແມ່ນ້ອງວິນີ້ແຫຼະ. ເປັນກຳລັງໃຈໃຫ້ແມ່ນ້ອງວິນີ້ເດີພີ່ນ້ອງ. ຕອນນີ້ລາວກຳລັງຕຳ ມາແລ້ວເອື້ອຍກໍເອົາຄົນໃສ່ ຄົນໃສ່ ໝົກຫົວຂ່າເນາະພີ່ນ້ອງ ນີ້ເນາະ. ໝົກຫົວຂ່າແລ້ວກໍມາຫັ່ນ ຫັ່ນແລ້ວກໍມາຕຳ. ຂັ້ນຕອນຂອງການເຮັດແຈ່ວໜັງເຄັມເດີພີ່ນ້ອງ ແຈ່ວໜັງຂອງເຮົານັ້ນເອງເນາະ. ທີ່ວ່າຜູ້ໃດທີ່ວ່າລໍເບິ່ງສູດແຈ່ວໜັງເຄັມຢູ່ນະເນາະພີ່ນ້ອງເນາະ. ຕອນນີ້ແມ່ນ້ອງວິກຳລັງຢູ່ໃນຂັ້ນຕອນການຕຳຂ່າ. ຂ່ານີ້ແມ່ນເຮົາໝົກສຸກແລ້ວພີ່ນ້ອງ ຖ້າລໍເບິ່ງ ຕຳໃຫ້ແຫຼກ ຕຳໃຫ້ມັນແຫຼກເດີພີ່ນ້ອງ ມັນຈັ່ງຊິກິນງ່າຍ. ໂອ້ໂຫ ອັນນີ້ແມ່ນໜັງເຄັມ ອັນນີ້ຄືໜັງທີ່ເຮົາ ບໍ່ແມ່ນໜັງເຄັມເນາະ ລວກແລ້ວ ແມ່ແລເອົາໄປຕົ້ມນ້ຳໃຫ້ມັນອ່ອນ ອ່ອນແລ້ວກໍເອົາມາລວກ ອ່ອນແລ້ວກໍເອົາມາລວກ ຈັກວ່າແນວ ລວກໃຫ້ມັນອ່ອນໆ ລວກໃຫ້ມັນອ່ອນ ອ່ອນແລ້ວກໍຊິເອົາມາຕຳ. ບຸກບືນຂະໜາດໃດອັນຄືນນີ້ເນາະ. ຕອນນີ້ເຮົາກໍຍັງບໍ່ທັນນອນ ເພາະວ່າໄປອາບນ້ຳມາແລ້ວ. ຍັງແມ່ແລບໍ່ທັນອາບນ້ຳ ຄຸມໃຫ້ແມ່ແລເຮັດໃຫ້ແລ້ວຊະກ່ອນ ຈຶ່ງອາບ ຈຶ່ງໄປນອນທີດຽວພ້ອມກັນ ເພາະວ່າແມ່ນ້ອງວິລາວອາບລຽບຮ້ອຍແລ້ວ. ນາງເອົາອັນນັ້ນໄປບໍ່? ຫື? ເອົາຢາງໄປບໍ່? ຈະພໍໄປຫາບໍ່? ບຶດຈຳບຶດ ເອົາບຶດຈຳບຶດ. ຂ່າແກ່ ຂ່າໝົກໄຟພີ່ນ້ອງ ຕຳກະບົນນັ້ນແຫຼກງ່າຍຄືກັນ. ເປັນຂ່າແກ່ນະ ເປັນຂ່າແກ່ເນາະພີ່ນ້ອງ ມັນຈັ່ງຫອມເນາະ. ເຜັດເດ້ ຂ່າອ່ອນ ຂ່າອ່ອນເຜັດບໍ່? ຂ່າແກ່ນີ້ຊິມັນ ມັນ ເຄີຍກິນຕອນຢູ່ໄພແມ່ນ້ອງວິ ຢູ່ໄພນ້ອງວິ ເອົາຜິດ ແມ່ໃຫຍ່ຢູ່ໄພແມ່ນ້ອງວິນະ ຕອນຢູ່ໄພນ້ອງວິນະ ໝົກກິນເຂົ້າແຕ່ກັບຫົວຂ່າບໍ່? ຂ່າອ່ອນນະຊິເຜັດລາວວ່າ ຂ່າອ່ອນ ຂ່າແກ່ຊິອອກມັນໆ ກິນນີ້ບໍ່ໄດ້ ປາກໂພງເບິດ ມັນເຜັດ. ຈັ່ງຊັ້ນບໍ? ກິນຂ່າແກ່ມັນແຊບ. ຢູ່ໄຟເພິ່ນວ່າກິນເຂົ້າກັບໝົກຂ່າກະແຊບພີ່ນ້ອງ. ແລ້ວນາງຄັນຂ່າອ່ອນນັ້ນຕົ້ມໃສ່ໄກ່ເນາະ ໃສ່ປາເນາະ. ໃສ່ນ້ຳຂະໜົມຈີນເນາະ ນ້ຳຢາຂະໜົມຈີນ ໂອ້ ແຊບ. ໂອ້ ນ້ຳຂະໜົມຈີນກໍໃສ່ກະແຊບນາງເນາະ. ກະຫຼາຍຂັ້ນຕອນຢູ່ດອກພີ່ນ້ອງເນາະ. ໝົກຫົວຂ່າ ແລ້ວກໍມາຫັ່ນມາຕຳ ແລ້ວກໍຫັ່ນໜັງໄປລວກໄປຕົ້ມນະ ໃຫ້ມັນນິ້ມ ນີ້ກໍຊິມາຕຳໃສ່ກັນເນາະພີ່ນ້ອງ. ຂັ້ນຕອນຕອນນີ້ຊິບໍ່ຫຍາບ ບໍ່ຄືໜັງເຄັມ. ໜັງແບບນີ້ຄືຊິບໍ່ຫຍາບເທົ່າໜັງເຄັມແມ່ນແລ້ວ ເປັນໜັງຕົ້ມອັນນີ້. ແຕ່ໜັງເຄັມຊິແຊບກົມກ່ອມກວ່າ ໂຕນີ້ຈັກຊິແຊບສ່ຳໃດ ລອງເບິ່ງພີ່ນ້ອງ. ສ້າງກະໃໝ່ເດ້ພີ່ນ້ອງເອີຍ ສ້າງໃໝ່. ມື້ນີ້ແມ່ນ້ອງວິເປັນຄົນເຮັດເນາະ ແຕ່ວ່າແມ່ແລລາວຊິເປັນຜູ້ກຳກັບເນາະ ເພາະປົກກະຕິນີ້ແມ່ແລລາວຊິຈັດການເອງເບິດເນາະ ສາຍດຽວ. ໃຫ້ນ້ອງເຮັດເດ້. ມື້ນີ້ໃຫ້ແມ່ນ້ອງວິມາຫັດເຮັດ ເພາະວ່າແມ່ນ້ອງວິນີ້ມັກກິນສຸດຍອດເລີຍ ກໍເລີຍວ່າ ແມ່ແລກໍເລີຍວ່າຊິສອນວິຊາໃຫ້. ອ້າວ ມາເຮັດ ດຽວເອື້ອຍຊິເປັນຄົນປຸງ ເປັນຄົນບອກວິທີ ໃຫ້ນ້ອງເປັນຄົນເຮັດ. ພໍບໍ່ເອື້ອຍ? ເອົາໃຫ້ໝຸ່ນວ່າຊັ້ນ. ແມ່ນ້ອງວິບອກ ໂອ້ຍ ຊິຫຼັບແລ້ວເດີ. ບໍ່ຫຼັບເດີ ມືກໍຕຳຢູ່ໄວໆ ໃຜຊິນອນໄດ້. ຫຼັບຕາໄປພ້ອມ. ເອື້ອຍນະ ຫຼັບໃນ ຫຼັບໃນ ເອື້ອຍຫຼັບໃນເສີຍ. ເມື່ອຄືນນີ້ເອື້ອຍກໍເບິ່ງຄລິບແມ່ປອງ ເບິ່ງຄລິບໃຫ້ວ່າ ໂອ້ຍ ເບິ່ງຄລິບບ່າວສຸກເພິ່ນ ແຕ່ປິດມັນກໍເບິ່ງຄລິບແມ່ປ້ອງ ແລ້ວກໍເລີຍມາໃສ່ສາວອອງ ໄປຮອດບ້ານສຸກຈັກຮອດໃສ ຕື່ນມາບັດ 5 ໂມງເຊົ້າ ບັດເນັດມັນຍັງບໍ່ປິດ ຄລິບກໍບໍ່ມີເດ້ ສະໝອຍ. ຕອນນີ້ແມ່ແລກຳລັງຈຽວຫອມເນາະພີ່ນ້ອງ ຈຽວຫອມກັບຈຽວເປັນຫົວ ກັບກະທຽມ ຈຽວໃຫ້ສຸກກ່ອນເນາະພີ່ນ້ອງເນາະ ກ່ອນຊິໄປຕຳ. ນີ້ຄືຂັ້ນຕອນຂອງການທຳນ້ຳພລິກເດີພີ່ນ້ອງເດີ. ອູ້ຍ ອູ້ຍ ຫອມ ຫອມ ເລີ່ມຫອມແລ້ວ ມັນເປັນຫອມ ຫອມອີ່ຫຼີ ຫອມກັບກະທຽມເນາະ ອັນນີ້ເນາະ ແມ່ແລລາວຈຽວເອົາ ໃບມະກູດ ດຽວບອກໄດ້ຈຽວອີກ ແລ້ວຊິຈຽວຫອມ ແລ້ວກະກະທຽມ ແລ້ວກະຈຽວໃບມະກູດ ໃບມະກູດເອົາໄວ້ລົງນຳຫຼັງໝູ່ ໄວ້ລົງນຳຫຼັງໝູ່ ເພາະມັນຊິກອບ ເພາະວ່າມັນເປັນໃບ ມັນເປັນໃບ. ຈຽວ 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 ຈຽວ. ຕອນນີ້ຫອມຈຽວກັບກະທຽມຈຽວໄດ້ລົງຄົກແລ້ວພີ່ນ້ອງ. ເຄື່ອງຈຽວກໍແບບໄວລຸ້ນພີ່ນ້ອງ ຈຽວໄວລຸ້ນ ຕຳ ຕຳໃສ່ກັນກັບຂ່າໄປເລີຍ. ຄືແມ່ນອັນນີ້ ໂອ້ຍ ສຽງໃບມະກູດລົງນ້ຳມັນຈວດໂລດ. ເປັນຂັ້ນຕອນທີ່ແບບວ່າຫຍຸ້ງຍາກເຕີບເນາະພີ່ນ້ອງເນາະ ພິຖີພິຖັນ ຄືທຸກຢ່າງຕ້ອງສຸກເນາະ ມັນຈະຊິເກັບໄດ້ເຫິງເຕີບ ຄັນມັນສຸກ. ຕອນນີ້ນະ ຫອມ ກະທຽມ ຂ່າ ແມ່ນເປັນສຸກເບິດເລີຍເນາະ ທຸກຢ່າງຄືສຸກແລ້ວ ກໍເອົາມາຕຳລວມກັນ. ແລ້ວເລີຍ ແລ້ວ ແລ້ວ ແລ້ວກໍລໍໃບມະກູດ. ອັນນີ້ຄືໃບມະກູດ ທອດແບບກອບໆ ແລ້ວກໍເອົາລົງມາຕຳໃສ່ນຳກັນນະ. ກອບຢູ່ບໍ່? ຫອມຢູ່ບໍ່? ຫອມ ຫອມໃບມະກູດ. ແມ່ນ້ອງຫວີຕຳແລ້ວເດ້ ທີ່ເຮົາຂົ້ວໄວ້. ແມ່ນ້ອງຫວີຊິງ່ວງນອນບໍ່? ຕຳຄົກກະເລິມກະເລິມ ເປັນຕາຄົກແຕກແທ້ ແມ່ນ້ອງຫວີເອີຍ. ໃຈເຢັນໆ ສູ້ໆເດີແມ່ນ້ອງຫວີ. ໃຈເຢັນໆ. ເລີ່ມຊິບາດຂ້ອຍບາດດັງແລ້ວພີ່ນ້ອງ. ສຽງຄົກເລີ່ມຊິເມືອກັນ ເລີ່ມຈຶກຈັກຈຶກຈັກຊະແລ້ວເນາະ. ເວົ້າຄວາມຈິງກໍຢາກນອນແລ້ວ ຢາກນອນແລ້ວ ແມ່ນ້ອງຫວີງ່ວງນອນແລ້ວຕອນນີ້. ນອນລົງກໍຄືຊິຫຼັບໂລດ. ອີກຈັກອຶດໃຈໜຶ່ງ ອົດເອົາ. ຍ່າງເມື່ອຍເດ້ມື້ນີ້ ມັນລະຢາກນອນໄວ ຍ່າງເມື່ອຍເບິດມື້ເນາະ. ແມ່ນແລ້ວ ຂັ້ນຕອນຂອງການໃສ່ພິກ. ນີ້ບໍ່ ໃສ່ພິກແລ້ວ ໃສ່ໜັງລົງໄປ. ຕຳ ຕຳ ໃສ່ເບິດແລ້ວເນາະ. ພິກສາມາດໃສ່ອີກ ໜັງຫຼາຍນະ. ດຽວໃສ່ໃໝ່. ຊັ້ນມັນຊິບໍ່ເປັນແຈ່ວບໍ? ມັນຊິມີແຕ່ໜັງ ມັນຊິເປັນປົ່ນໜັງ. ໂອ້ຍ ຢາກຫົວເດ້ເນາະ ປົ່ນໜັງກໍມີ. ເພາະວ່າເຮົາເຮັດແຈ່ວໜັງເຄັມ. ໂອ້ ຫອມໆ ພີ່ນ້ອງເອີຍ ບໍ່ຢາກເວົ້າຕອນນີ້. ຫອມຕະໄຄ ຫອມໃບມະກູດ ຫອມອີ່ຫຍັງກໍບໍ່ຮູ້ ເຄື່ອງຫອມໆ. ອາຢາ ແຊບໃສ ບໍ່ແຊບ. ນໄດ້ປຸງ. ພິກຂົ້ວໝໍ້ໜຶ່ງພີ່ນ້ອງ ເອົາລົງເບິດເລີຍ. ຕ້ອງກິນແບບລະມັດລະວັງ. ຕ້ອງກິນຄຳນ້ອຍໆ. ເອົາຜັກ ຢ່າຄຸຍ ຖ້າເຈົ້າຄຸຍແລ້ວເຈົ້າຈະແສບທ້ອງ. ເພາະອັນນີ້ມັນຄືແຈ່ວ ມັນບໍ່ແມ່ນປົ່ນ. ແມ່ນປົ່ນເດີພີ່ນ້ອງ ອັນນີ້ມັນຄືແຈ່ວ. ບາດນີ້ເພິ່ນຈະແຈ່ວແລ້ວເດີພີ່ນ້ອງ. ແຈ່ວໜັງເຄັມເນາະພີ່ນ້ອງ ແຈ່ວໜັງເດີພີ່ນ້ອງເດີ. ຕະກີ້ແມ່ນ້ອງວິວ່າອັນນີ້ປົ່ນໜັງເດີພີ່ນ້ອງ ວ່າອັນນີ້ເປັນແຈ່ວເດີແມ່ນ້ອງວິ. ຢ່າຕິງ ຢ່າຕິງ. ມັນບໍ່ເຜັດ ມັນກໍຊິເປັນປົ່ນເນາະ. ໂອ້ໂຫ ຊູລົດເດີນີ້ນະ ແປ້ງນົວເດີ. ໃສ່ຫຼາຍກໍແຊບຫຼາຍ ມັນຊິແຊບນຳໂຕນີ້ແຫຼະເນາະ. ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍເນາະ. ໃສ່ເບິດປຸກ. ບໍ່ແຊບຊ້ຳ. ຕາມດ້ວຍ ນ້ຳຕານ. ໂອ້ຍ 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 ນ້ຳຕານໂຫຼລົງເບິດ. ໂອ້ຍ ພີ່ນ້ອງເອີຍ ໄປໃສ່ເບິດນີ້ນະ ເບົາຫວານເນາະພີ່ນ້ອງ. ໜັກຫວານເນາະ. ອ້າວ ບອງ ຕ້ອງມີນ້ຳຕານນຳ. ບອງນຳ ແຈ່ວບອງໜັງເຄັມ. ໜັງນີ້ຕ້ອງຕຳໃຫ້ໝຸ່ນ. ຕຳໃຫ້ເຂົ້າກັນເລີຍ ແອມແລມ. ແມ່ນ້ອງວິເລີ່ມຍານລະ. ຍານອີ່ຫຼີເດ້ພີ່ນ້ອງ. ໂອ້ຍ ຄືໃຫ້ມັນຕີງ ເອີ ມັນຢາກນອນ. ແມ່ນ້ອງວິເລີ່ມຍານລະ. ເຫັນວ່າເປັນນ້ອງໝູ່ກໍໄດ້ແອວ ແລ້ວຢາກນອນແລ້ວ. ຫຼ້າເອີຍ ຟັງເດີ. ຟັງເດີ ສາວຫຼ້າເອີຍ. ໄປຍ່າງເນາະ ມື້ນີ້ນະແມ່ນ້ອງວິ ຍ່າງເບິດມື້ແລ້ວມື້ນີ້ ແລ້ວກະຕອນນີ້ຕຳກໍແບບຍານ ເຮົານະເນາະ ໄປເບິ່ງພອນແລ້ວກໍໄປແຫ່ຜາສາດເຜິ້ງ ແຫ່ຜາສາດເຜິ້ງແລ້ວກໍມາ ບໍ່ທັນເລາະຊ້ຳ. ຍ່າງຢູ່ທົ່ວຜາສາດມື້ນີ້. ຫາກໍໄປເບິ່ງແຕ່ຮ້ານເສື້ອໄໝ. ຍັງບໍ່ທັນຕົກລົງກັບເສື້ອໄໝຊ້ຳ ມາກ່ອນ. ມື້ໃໝ່ຊິພານ້ອງວິໄປຊິງ ຫາຂຶ້ນຊິງຊ້າ ຂຶ້ນຄວາມສູງ ມື້ໃໝ່ຊະກ່ອນ. ໄປ ມື້ນີ້ເຮົາໄປກັບບ້ານກັບເມືອງຫຼາຍຄົນເນາະ ກະນັ່ງລົດກະໄດ້ລໍກັນ ກໍເລີຍທຳເວລາເນາະ. ຫຼັງຈາກເປີດງານແລ້ວ ເບິ່ງຂະບວນຟ້ອນ ແລ້ວກະແຫ່ຜາສາດເຜິ້ງ ແລ້ວກະກາບໄຫວ້ຢູ່ໃນທາດພະທາດໂພນ ແລ້ວກໍພາກັນອອກມາ. ປານນັ້ນເວລາກໍເກືອບບໍ່ພໍ ເພາະວ່າເຮົາ ຊີມດູນະ. ເອີຍ ແມ່ນແລຊີມແລ້ວພີ່ນ້ອງ. ຂາດວິຊາ ເກືອ. ເຈົ້າຈາງ. ບໍ່ທັນເຫັນ ບໍ່ທັນເຫັນໃສ່ເກືອ. ຂ້ອຍຈັບຕາເບິ່ງຢູ່ນະ ບໍ່ທັນເຫັນໃສ່ເກືອ. ອືຫື ເກືອກໍສຸດຍອດເລີຍພີ່ນ້ອງ. ເປັນແຈ່ວເນາະ ພີ່ນ້ອງ ຍັງບໍ່ໃສ່ຫຼາຍ. ເປັນແຈ່ວ ຄົກໃຫຍ່ໆ ກິນເບົາໆ ກຸ້ມເປັນເດືອນເລີຍກັບ. ຕອນນີ້ກຳລັງຍວກ ຍວກ ຍວກ ແມ່ນ້ອງວິ ຍວກ ຍວກ ຍວກ. ເລີ່ມໜັກ ສາກເອົານະ ສາກເອົາ. ສາກເລີ່ມໜັກແລ້ວພີ່ນ້ອງ. ໃຫຍ່ຂຶ້ນ ໃຫຍ່ຂຶ້ນ. ປາດໂທ້ ຊົມວ່າແຈ່ວອີ່ຫຼີ ແດງອ້ອຍຫ້ອຍ. ຄຸກຄີໃຫ້ມັນທົ່ວໆກັນ. ຢາກໃສ່ແຈ່ວໜ້ອຍກໍເອົາໜ້ອຍ ຢາກໃສ່ແຈ່ວຫຼາຍກໍເອົາຫຼາຍ. ບາງໃດນີ້ແມ່ນ້ອງຈ້ອຍເທລົງຈົນເບິດ ເຫັນວ່າກະປຸກນ້ອຍໆ ແບບນັ້ນ. ຕຽມໄວ້ໂລດເດີຫຼ້າ ກິນແລ້ວກໍກິນນົມຕາມຫຼັງເລີຍ ເປັນຕາແສບທ້ອງ. ຊີມ ຊີມ. ຄືໃຫ້ມັນເຫ່ຍນະ. ອຸ້ຍ ບໍ່ເຫ່ຍ ມັນຂຶ້ນມາຄ້າງຊື່. ເປັນແນວໃດ? ແຊບແລ້ວ ແຊບແລ້ວວ່າຊັ້ນເນາະພີ່ນ້ອງ. ພໍ ແຊບແລ້ວກໍຄືຂັ້ນຕອນຂອງເຮົາມັນສຳເລັດແລ້ວເນາະພີ່ນ້ອງເນາະ. ເຄື່ອງປຸງກໍຕາມທີ່ເຮົາເບິ່ງຫັ້ນແຫຼະພີ່ນ້ອງເນາະ ຕາມມັກຕາມຊອບເນາະພີ່ນ້ອງ. ຕອນນີ້ແມ່ນ້ອງວິກັບເອື້ອຍແລລາວກໍງ່ວງນອນແລ້ວ ເຮົາກໍງ່ວງແລ້ວ ເຮົາກໍຂໍລາອຳລາພາຈາກເນາະພີ່ນ້ອງ. ໝໍລຳຊິໂຕນຫາແລ້ວພີ່ນ້ອງ. ໂຕນແລ້ວ. ໄປກ່ອນເດີພີ່ນ້ອງເດີ ບາຍບາຍເບິດສູ່ຄົນ ບາຍບາຍ. ແມ່ນ້ອງວິເລີ່ມບໍ່ໄຫວແລ້ວ ແມ່ນ້ອງວິ ບາຍບາຍ ເອື້ອຍແລ ໄປແລ້ວພີ່ນ້ອງ ບາຍບາຍທຸກຄົນເນາະ.